ເດີ ໃຫ້ໂຫດໃຫ້ໂບດເດີ. ມາກັນຈັກຄົນນີ້? ມາກັນເຈັດຄົນ. ເຈັດຄົນ. ໂອ້ຍ ມື້ແລງໃໝ່ບໍ່? ບໍ່ ບໍ່ໄດ້ມາ. ໜຶ່ງ ສອງ ສາມ ສີ່. ແມ່ນເບິດ. ສະບາຍດີເດ້ ຢູ່ບ້ານນີ້ບໍ່? ບໍ່ ຢູ່ບ້ານນາມະເກີ. ບ້ານນາມະເກີ. ໂອ້ ບ້ານນາມະເກີ ມາຮອດພີ້ເນາະ. ຜູ້ນີ້ເດ້ລະ? ບ້ານນາມະເກີ. ມະເກີ ນາມະເກີຄືກັນ. ໂອ້ ລູກສາວແມ່ເຖົ້າບໍ່? ງາມ ຫຼານ. ໂອ້ ພີ່ນ້ອງມາແຕ່ບ້ານນາມະເກີກໍມີ ຫຼາຍໆຄົນນະ. ບ້ານນາມະເກີເບິດບໍ່ນີ້? ແມ່ນ. ໂອ້ ຈັກຄົນມາ? ຂີ່ລົດຈັກມາບໍ່? ບໍ່ ຂີ່ລົດໃຫຍ່ມາ. ອໍ ຂີ່ລົດໃຫຍ່ມາ. ກຽມແຫ່ໂຫດແຫ່ໂບດ. າມສາມັກຄີເນາະ ປະເພນີແບບດັ້ງເດີມ ດັ້ງເດີມ ແຫ່ຫົດແຫ່ໂບດ ທ່ານຜູ້ຊົມເອີຍ. ຫຼັງຈາກເສັດສິ້ນແຫ່ຫົດແຫ່ໂບດນີ້ແລ້ວ ກໍຈະແຫ່ບັ້ງໄຟ. ນີ້ຄືປະເພນີແບບຜູ້ໄທ ແບບບ້ານໆເຮົາ ຖ້າວ່າບໍ່ເລີອອກຈາກບ້ານເກີດເມືອງນອນ ໄປຫາເງິນຫາຄຳຢູ່ຕ່າງປະເທດ ຖ້າວ່າຄິດຮອດບ້ານເກີດ ຄິດຮອດອະດີດເກົ່າຄວາມຫຼັງ ກໍສາມາດນຳມາເບິ່ງໄດ້. ແຕ່ວ່າການບັນຍາຍການພາກນີ້ ລວມມາຮອດນີ້ກໍຖືວ່າ ເອົາ ທັງທີ່ຍື່ນຂອງເຮົາທີ່ເປັນທາງຍື່ນເນາະ ເຈົ້າ ມາຮອດນີ້ ປິວເຢີ ທຳມະດາມັນຊ້າເຢິກ ຊ້າເຢິກກັນເນາະ. ແມ່ນ ມີຊ້າເລີຍ ມີຜູ້ວ່າເວົ້າ ຊ້າເຢິກເດີ. ປິວເຢິກ. ວາງແມ່ເດີ ພາຕົກໄດ໋. ຕາເຫັນງາມເນາະ ໂອ້ຍ ມາກໜ້າຫຼາຍຕາໃຫ້ດີ ຄູ່ໜ້າຄູ່ຕາລູກເຕົ້າ ຍາດຕິພີ່ນ້ອງໄປຢູ່ເມືອງຢູ່ແຂວງຢູ່ ເປັນຂ້າທະຫານ ເປັນທະຫານພະນັກງານ ເປັນແພດເປັນໝໍ ຢູ່ທັງແຂວງທັງເມືອງ ກໍມາຮ່ວມຫຼາຍມື້ນີ້ເນາະ. ເອົາ ຂໍໃຫ້ໄດ້ບຸນກຸສົນນຳກັນເດີພີ່ນ້ອງເດີ. ເດີ ໃຫ້ຫົດໃຫ້ໂບດເດີ. ເຈົ້າ ງາມຕະຫຼອດເລີຍ ງາມຂະໜາດ. ເຫັນຫຼາຍໆຄົນໜ້າຈະເຫັນຢູ່ຊ່ອງຢູທູບບ່າວຜູ້ໄທຝັ່ງລາວ ຜູ້ໄທຝັ່ງລາວເນາະ ແມ່ນບໍ່? ກັບຕຸກຕຸກແຟມິລີ. ມື້ນີ້ມາເຈີນ້ອງເພິ່ນຕົວຈິງ ຢູ່ທີ່ບຸນບ້ານນາຮາງນ້ອຍ ເມືອງອາດສະພອນ ຄືນ້ອງອະນົງ ຕອນນີ້ຮຽນຢູ່ ມ.4 ເນາະ. ອໍ ປີໜ້າໄດ້ໄປເມືອງອາດສະພອນ ຕໍ່ ມ.5 ຢູ່ພຸ້ນ. ມາກັນຈັກຄົນນີ້? ມາກັນເຈັດຄົນ. ເຈັດຄົນ. ໂອ້ຍ ມື້ແລງມາອີກບໍ່? ບໍ່ ບໍ່ໄດ້ມາ. ເອົາ ມີມາຫຼິ້ນ ເບິ່ງບັ້ງໄຟກ່ອນຕິ ຈັ່ງເມືອ. ກະ 3 ໂມງພຸ້ນລະ ຈັ່ງ ເບິ່ງເຂົາຈູດບັ້ງໄຟກ່ອນເນາະ. ອໍ ນ້ອງອະນົງ ມາເຮັດຢູ່ນີ້ ຢູ່ບ້ານ ມ.ຕົ້ນນາຮາງນ້ອຍນີ້ແມ່ນບໍ່? ແມ່ນ. ອໍ ແຕ່ລະມື້ຂີ່ລົດຈັກມາ? ແມ່ນ ຂີ່ມາກັບນ້ອງ. ມື້ໜ້າໄປຫຼິ້ນຢູ່ເຮືອນເດີ. ນະ? ມື້ໜ້າຈະໄປຫາຢູ່ເຮືອນ. ໂອເຄ. ຂອບໃຈຫຼາຍໆ ນ້ອງອານົງ. ກ່ອນ. ສະບາຍດີເຈົ້າເມືອງ. ໂອ້ຍ ສະບາຍດີ. ໂອ້ ເພິ່ນກໍມາເນາະ. ໂດຍ ນັ້ນລະບໍ່? ຢູ່ໄກກໍມາແຫຼະ. ມາແຕ່ເຊໂປນພຸ້ນໄດ໋ເຮົາ. ມາອີກບໍ່? ດຳໄດ້ບໍ່? ເກມປ້ອນຖົງໄງເນາະ. ປ້ອນຖົງ. ຈະໄດ້ປ້ອນຖົງ. ຕ້ອງໄດ້ນັກຍົກຍໍຢູ່ແລ້ວ. ມີປ້ອນຖົງເຮົາກ່ອນບໍ່? ມີເດ້. ບັນດາອອກຕົນຍາດໂຍມມາຫຼິ້ນແຖວຕໍ່ທ່າ ເພາະວ່າແຫ່ຫົດແຫ່ໂບດແລ້ວຊິໄດ້ປ້ອນຖົງ. ແຫ່ເງິນໄວ້ ຖ້າປ້ອນທ້າຍປ້ອນຖົງ. ມີແຕ່ເບີງາມເນາະ ໃຫ້ເນາະ. ມີແຕ່ເບີງາມໆ. ເອົາ ເອົາ ໄປປ້ອນຖົງນຳກັນ. ໄດ້ແລ້ວ ຂອບໃຈຫຼາຍໆ. ເສື້ອຖົງເຕັງກ່ອນບໍ່ເຮີ້ຍ? ບໍ່ໄດ້ ນີ້ນະເປັນເງິນຂອງຍາຄູເດ້. ເງິນຍາຄູ ເອົາ ໄດ້ບຸນ ຫົດສົ່ງກັນຢູ່ນີ້. ໄປໄປ ຢ່າຢຽບນະ ໄປ ໄປໜ້ອຍບໍ່ ໄປ ເອົາໄປ ເນາະ ເນີຄູບາຢຽບ ເພື່ອໄດ້ບຸນ ໄດ້ບຸນໄດ໋ ເພື່ອໄດ້ບຸນ ເພື່ອໄດ້ບຸນ. ເຮັດເລີຫຼາຍຄົນງາມ ຫຼາຍຄົນ ດີໃຄດີເຈັບ ລັອກຊິໄດ້ ລັອກຊິໄດ້ ລັອກແລ້ວ ລັອກແລ້ວ ໂອ້ຍ ເອົາຂ້າງຫຼັງລົງ ຢ່າມາເຊວ ກູຂຶ້ນຢຽບກ່ອນຊະບອງ. ໂຍ ກູເຊີຢຽບກ່ອນນະ ມີເຊີ ຄັນຈະຢຽບແລ້ວເປັນຊຸດ ໄປຫົດກ່ອນ ເດ້ງ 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 ຢຽບແບບນີ້ຊິຢູ່ ນັກຕີນຄູໄດ້. ອ້າວ ເຮີໄດ້ບຸນເດີ ສູ້ຕາຍ ສູ້ຕາຍ. ນີ້ອ້າຍໃຫຍ່ເຮົາກໍນອນໄດ້ ບໍ່ໄດ້ ປະໄມ່ໄດ້ເດ້ປະເພດນີ້. ໂຍມຫອມຍ່າ ໂຍມຫອມ ກະໂຍມໄປນຳ ພຸ້ນເລີເຈັບແອວນັ້ນ. ເອົາ ເອົາ ເຈັບ. ມີຊຸດເນາະ ຖ້າພໍ່ກູເຫັນຊຸດມັນພຸ້ນເລີຍ. ຜູ້ຈ່ອຍໆນະ ຂະຍ້ອມແດ່ຍາ ຂະຍ້ອມແຮງໆເລີຍຍາເອີຍ ຂະຍ້ອມແດ່. ສຽງກອງຍັງດັງຢູ່ນະ. ຂະບວນກອງຕຸ້ມກອງຫາງ ແຕ່ລະໝູ່ບ້ານ ບ້ານທີ່ສັດທາຈະມາລວມໂຕກັນຢູ່ວັດນະ. ເລີ່ມແຕ່ແຫ່ຫົດແຫ່ໂບດ ແລ້ວກໍແຫ່ບັ້ງໄຟ. ອັນນີ້ຄືປະເພນີບຸນບັ້ງໄຟຢູ່ບ້ານນາຫາງນ້ອຍ ເມືອງອາດສະພອນ ແຂວງສະຫວັນນະເຂດ. ດຽວເຮົາມາຈູດບັ້ງໄຟຈັກໜ່ອຍນະ. ກະສຳລັບຢູ່ໃນວັດນະ ກະຄືທຸກຄົນໄດ້ເຫັນ ຊິພາທຸກຄົນໄປທ່ຽວເລາະຊົມງານບຸນ. ຊິກິນ ຫິວເຂົ້າບໍ່? ແມ່ນ. ໄປຍ່າງ. ຮະ? ຍ່າງ. ຈະຍ່າງທາງແມ່ ຍ່າງກ່ອນ ຍ່າງ ລົດມາ. ທາງຈະແຄບໆໜ້ອຍໜຶ່ງ. ຊິເລີຍວ່າຫາງບັ້ງໄຟເຂົາເຮັດຢູ່ຊິເລີຍເນາະ. ຮະ? ເອີ ເຂົາເຮັດຢູ່ນີ້ແລ້ວເນາະ. ໄປເບິ່ງຫາງບັ້ງໄຟກ່ອນ. ຍ່າງໄວໆເດ້. ຜູ້ສາວກໍຫິວເຂົ້າອະ ກິນເຂົ້າຈີ່. ເລັງແລ້ວຕັດຕໍ່ມາທີ່ຈູດບັ້ງໄຟທຸກຄົນ. ບັ້ງໄຟກໍຫ່າງຕັບໆ. ບັ້ງໄຟຫ້າມຈູດເດີ ບັ້ງໄຟນະ ຫ້າມຈູດເດີ. ຍົກກະເບນກ່ອນ ຍົກກະເບນກ່ອນ. ໂອ້ຍ ເດີ ໂຕບໍ່ຈູດບັ້ງໄຟນະ ບໍ່ ໝູ່ເຈົ້າໜ້ອຍເຮົາຕໍ່ໄປ. ມາຂີ້ແກ້ວມາມີ ມາຂີ້ແກ້ວມາ ບໍ່ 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 ເປັນລະບັດດາວງາມໆເລີຍນະ. ເອົາມາຄັກກ່ອນ ເປົ່ານະແມ່ສະໄນນະ ເປົ່າ ເປົ່າສະໄນພ້ອມໄໝ? ໂອ້ຍ ເປົ່າສະໄນພ້ອມໄໝ? ໂອ້ຍ ມາຂີ້ແກ້ວມາມີ ມາຂີ້ຈະບ້ານພໍ່ ບໍ່ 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 ໂອ້ຍ ດຽວຈູດນະເຮີ້ຍ ໂອ້ຍ ຢ່ານະ. ນີ້ນະ ໃຫ້ພໍ່ເຖົ້າຂຶ້ນໄປຂົ່ມຫົວເດ້. ໂອ້ໂຫ ເພິ່ນຈະໄດ້ຈູດເນາະ ຍັງເຫິງ. ອັນນີ້ມັນໝົດລິດແລ້ວ ໝົດແລ້ວນີ້ເນາະ ສະແດງແລ້ວເນາະ ໝົດລິດແລ້ວ ໝົດລິດແລ້ວ. ໄມ່ຄ່ອຍຕີ ຊິຕີໃຫ້ເຂົາເບິ່ງນີ້ນະ. ຕ້ອງໄດ້ຕິດເຂົ້າໃໝ່ ຕ້ອງໄດ້ຕິດເຂົ້າໃໝ່. ຜູ້ໃດກຳລັງຊິກຽມຈູດບັ້ງໄຟແລ້ວທຸກຄົນນະ. ສາທຸແນ່ ປີນີ້ເດີ ໃຫ້ຝົນຟ້າເດີ ມາຮຸກ ມາຮຸກມາແຮງ ມາທາງນ້ອຍຂອງພວກເຮົາ. ສາມ ເອີຍ ພີ່ນ້ອງເອີຍ ປາໂທ້ ເສັ້ນຫາງມາເດີ. ວິຊາການຂອງພວກເຮົາກໍກຳລັງຕິດຕັ້ງເນາະ. ບັກທີສາມ ເອົາ ມາຈາກສັດທາບ້ານໂພນໂດກ ໂພນໂມງ ເມືອງຈຳພອນ. ເຈົ້າ ມາຈາກສັດທາສອງ. ນີ້ເພິ່ນມີຄວາມພ້ອມ ຍົກມືກັນເດ້. ເອົາ ກຽມ ໜຶ່ງ ຮະ ຍັງເນາະ. ດຽວຈັກໜ້ອຍເພິ່ນວ່າເນາະ. ວ່າຈັ່ງໃດ ພ້ອມແລ້ວບໍ່? ໜຶ່ງ ສອງ ສາມ ສີ່. ບັ້ງໄຟ ສອງ ສາມ. ໜຶ່ງ ສອງ ສາມ. ອັນນີ້ຄືພະຍານຄືທ້ອງຟ້າຄື ຈັກໂລບັ້ງນີ້? 6 ໂລ 6 ໂລ ສອງບັ້ງເນາະ ສອງບັ້ງ. ໂຕນີ້ໄດ້ຈັກໂລໂຕນີ້? 3 ໂລ ໂຕນີ້ 3 ໂລ ອັນນີ້ 6 ເນາະ. ມາລຸ້ນນຳກັນຈັ່ງໃດ. ເອົາເບິ່ງບັ້ງໃຫຍ່ ບັ້ງໄຟຍັງຫຼາຍທຸກຄົນເອີຍ ບັ້ງ 3 ໂລ 4 ໂລມີໝົດ ບັ້ງ 6 ໂລໃຫຍ່ກວ່າໝູ່ນະ. ຈັບຫາງຈຸດເລີຍ ຈັບຫາງຈຸດເລີຍເນາະ. ໂອເຄ ຮັບປະກັນຕ້ອງຂຶ້ນແນ່ນອນ ຂຶ້ນ. ມີສອງບັ້ງ 6 ໂລ ຂຶ້ນໃນຕົງຈົກນີ້. ໃຄແຕ່ໄປໄດ້ເຮັດໜອງໄວ້ໃຫ້ກັນ. ທີມງານບັ້ງໄຟທັງໝົດເລີຍ ກຽມຈູດກັນໝົດເລີຍ. ໂຕນີ້ໃຫຍ່ກວ່າໝູ່. ມາແຕ່ບ້ານເລີຍນະ. ບ້ານຫາງ. ຮະ? ບ້ານຫາງ. ບ້ານຫາງ. ເອົາ ຄືບ້ານຫາງ. ບໍ່ ບ້ານນາກະຈາງໄດ້. ເອີ ບ້ານນາກະຈາງ. ມາແຕ່ບ້ານເລີຍນີ້. ບ້ານຫາງ. ບ້ານນາກະຈາງໃຕ້. ບ້ານຫາງ. ບ້ານຫາງ ບ້ານນາກະຈາງໃຕ້. ມານຳກັນຈັກຄົນ? ຈັກຄົນ? ຫຼາຍຄົນ ມານຳກັນໝົດເລີຍນີ້. ຄູເດ້? ມີ ເວົ້າຈົບດີ. ມີແຕ່ບໍ່ໄດ້ເອົາມານຳ. ເອີ ເອົາ ແລ້ວໄປຊັ້ນ ມີແຕ່ມານຳດຽວເນາະ. ອັນນີ້ເປັນບັ້ງໄຟ 6 ໂລ ເຍີະທີ່ສຸດແລ້ວມື້ນີ້. ບັ້ງໄຟ ບຸນບັ້ງໄຟມື້ນີ້ເຍີະທີ່ສຸດ ມີແຕ່ 6 ໂລ. ຮ້ອງຫາງໃໝ່ກ່ອນ. ອ້າວ ຟັງໃຫ້ຄັກເນາະ. ເອີ ວິຊາການວ່າຮ້ອງຫາງໃໝ່ກ່ອນ. ອະນຸກຳມະການເຮົາ. ບັ້ງໄຟຍັງຈູດເລື້ອຍໆ ທຸກຄົນ ເປັນບັ້ງໄຟຂອງທີມງານເຮົາເອງນະ. ບັ້ງໄຟມາແຕ່ບ້ານເລີຍ. ມາແຕ່ເມກາພຸ້ນເດ້. ມາເມກາ. ເອີ ແມ່ນແຫຼະ. ໂອ້ ມາໄກເນາະ. ມາໄກ ມາໄກ. ບໍ່ໂຢ.